ໂອເຄ ຄລິບນີ້ເຮົາຈະມາທົດລອງ ຫຼືວ່າສາທິດວິທີການຝາກເງິນເຂົ້າໃນໂບຣກເກີ AAM ເນາະ ເຊິ່ງຊ່ອງທາງທີ່ເຮົາຈະຝາກໃນມື້ນີ້ກໍຄືເຮົາຈະຝາກຈາກ OKX ເນາະ ເຂົ້າມາຫາໃນໂບຣກເກີ AAM. ແຕ່ກ່ອນທີ່ທຸກຄົນຈະທຳການຝາກເງິນເຂົ້າມາ ທຸກຄົນຕ້ອງໄດ້ມີບັນຊີເທຣດເນາະ ໃນໂບຣກເກີ AAM ແລ້ວກໍຈະມີແອັບ OKX ຈຶ່ງສາມາດທີ່ຈະທຳການຝາກເງິນໄດ້. ເຊິ່ງຈະມີຂັ້ນຕອນວິທີແນວໃດ ເຮົາໄປເບິ່ງນຳກັນ. ກ່ອນອື່ນແມ່ນທຸກຄົນເຂົ້າໄປໃນແອັບຂອງ AAM ເນາະ. ໂອເຄ ຈາກນັ້ນທຸກຄົນກໍຈະເຫັນບັນຊີຈິງເນາະ ຢູ່ໃນໂບຣກເກີ AAM ຂອງເຮົາ. ທຸກຄົນສາມາດກົດໄປທີ່ບ່ອນປຸ່ມຝາກເງິນບ່ອນນີ້ໄດ້ເລີຍ. ແລະ ຊ່ອງທາງທີ່ເຮົາຈະໃຊ້ໃນການຝາກເງິນມື້ນີ້ແມ່ນຈະເປັນຄຣິບໂຕເນາະ ຄຣິບໂຕເຄີເຣນຊີ ເພາະວ່າໃນເບື້ອງຂອງ OKX ເຂົາເຈົ້າໃຊ້ເປັນຄຣິບໂຕເນາະ ສະນັ້ນເຮົາເລືອກເປັນໂຕນີ້. ຫຼັງຈາກນັ້ນແມ່ນເລືອກສະກຸນເງິນເນາະ ສະກຸນເງິນຂອງເຮົາແມ່ນຈະຕ້ອງເລືອກເປັນ USDT ເນາະ. ໂອເຄ ໂຕນີ້ເລີຍ. ຈາກນັ້ນແມ່ນໃສ່ຈຳນວນເງິນເນາະ ກໍຄືຂັ້ນຕ່ຳແມ່ນ 50 ໂດລາ ຫຼືວ່າ 50 USDT ຂຶ້ນໄປ. ໂອເຄ ຫຼັງຈາກທີ່ເຮົາໃສ່ຈຳນວນເງິນແລ້ວ ແມ່ນສາມາດທີ່ຈະອ່ານເງື່ອນໄຂສອງຂໍ້ຢູ່ລຸ່ມນີ້ ແລ້ວກໍກົດຍອມຮັບເນາະ ແລ້ວກົດຝາກເງິນໄດ້ເລີຍ. ຫຼັງຈາກນັ້ນລະບົບມັນຈະແຈ້ງເຕືອນໃຫ້ທຸກຄົນອ່ານຄຳເຕືອນຕ່າງໆ ຫຼືວ່າຄວາມສ່ຽງເນາະ ໃນການຝາກເງິນຂອງເຮົາ. ໃຫ້ທຸກຄົນອ່ານລະອຽດເນາະ. ຖ້າຫາກວ່າເຮົາຍອມຮັບເງື່ອນໄຂໄດ້ ເຮົາກໍສາມາດທີ່ຈະທຳການກົດຢືນຢັນບ່ອນນີ້ໄດ້ເລີຍ. ໂອເຄ ໃນໜ້ານີ້ແມ່ນມັນຈະໃຫ້ເຮົາເລືອກເຄືອຂ່າຍເນາະ ໃນການຝາກເງິນຂອງເຮົາ. ເຊິ່ງເຄືອຂ່າຍທີ່ເຮົາຈະໃຊ້ໃນມື້ນີ້ແມ່ນເຮົາຈະໃຊ້ເປັນ Ethereum ຫຼືວ່າ ERC20 ເນາະ. ຫຼັງຈາກທີ່ເຮົາເລືອກເຄືອຂ່າຍແລ້ວ ແມ່ນທຸກຄົນສາມາດທີ່ຈະ copy ທີ່ຢູ່ກະເປົາເນາະ ເຊິ່ງເຂົາເຈົ້າຈະຂຶ້ນໃຫ້ປະມານນີ້ ໃຫ້ທຸກຄົນກົດ copy ບ່ອນນີ້ເນາະ. ໂອເຄ ຫຼັງຈາກທີ່ເຮົາ copy ແລ້ວໄປທີ່ແອັບ OKX ຫຼັງຈາກນັ້ນກົດໄປທີ່ບ່ອນ asset ຫຼືວ່າຊັບສິນເນາະ. ໂອເຄ ແລ້ວກົດໄປທີ່ withdraw ຫຼືວ່າການຖອນເງິນ ເລືອກເປັນ withdraw crypto ເນາະ ກໍຄືເຮົາຈະຖອນເປັນເງິນຄຣິບໂຕວ່າຊັ້ນຊະ. ໃນໜ້ານີ້ໃຫ້ທຸກຄົນເລືອກເປັນຫຼຽນ USDT ເນາະ ເຊິ່ງໃນມື້ນີ້ຂອງຂ້ອຍຈະມີຢູ່ປະມານ 200 ກວ່າ. ໂອເຄ ໃນໜ້ານີ້ແມ່ນທຸກຄົນຈະຕ້ອງເລືອກເປັນໂຕທີໜຶ່ງ ນັ້ນກໍຄື exchange ເນາະ. ໂອເຄ ຈາກນັ້ນແມ່ນໃຫ້ເລືອກເຄືອຂ່າຍເນາະ ໃນເບື້ອງຂອງ OKX ເຊິ່ງເຄືອຂ່າຍຕ້ອງໄດ້ຕົງກັບໃນເບື້ອງຂອງ AAM ເນາະ ນັ້ນກໍຄື Ethereum ERC20 ໃຫ້ທຸກຄົນເລືອກເປັນໂຕນີ້. ໂອເຄ ຫຼັງຈາກທີ່ເຮົາເລືອກເຄືອຂ່າຍແລ້ວ ແມ່ນໃຫ້ທຸກຄົນວາງທີ່ຢູ່ກະເປົາທີ່ເຮົາ copy ມາຈາກ AAM ນີ້ ໂດຍການກົດໄປທີ່ບ່ອນ paste ເນາະ ບ່ອນນີ້. ທີ່ຢູ່ກະເປົາຂອງເຮົາກໍມາແລ້ວ. ຫຼັງຈາກນັ້ນກົດ next ເນາະ ຫຼືວ່າຕໍ່ໄປ. ໂອເຄ ໜ້ານີ້ແມ່ນສາມາດປ້ອນຈຳນວນເງິນທີ່ເຮົາຈະຝາກເຂົ້າໄດ້ເລີຍເນາະ ເຊິ່ງເຮົາອໍເດີໃນເບື້ອງຂອງ AAM ໄວ້ 50 ເນາະ ສະນັ້ນໃນເບື້ອງຂອງ OKX ເຮົາກໍຕ້ອງໄດ້ໃສ່ 50 ຄືກັນ ກໍຈະປະມານນີ້ເນາະ 50 USDT ແລ້ວກົດຕໍ່ໄປ. ລະບົບມັນຈະຂຶ້ນເປັນຄຳເຕືອນໃຫ້ເຮົາອ່ານເນາະ ແລ້ວກໍກົດຢືນຢັນການຖອນເງິນໄດ້. ອາດຈະໄດ້ສະແກນລາຍນິ້ວມື ຫຼືວ່າສະແກນໜ້າ ຫຼືວ່າອາດຈະໃຊ້ເປັນລະຫັດຜ່ານ. ຈາກນັ້ນມັນຈະຂຶ້ນວ່າ 50 ໂດລາຢູ່ໃນຂະບວນການດຳເນີນການເນາະ ອາດຈະໃຊ້ເວລາຢູ່ປະມານນາທີໜຶ່ງ ຫຼື 2 ນາທີ. ກະອັນນີ້ຈະເປັນລາຍລະອຽດການຖອນເງິນຂອງເຮົາເນາະ. ໂອເຄ ອາດຈະໃຊ້ເວລາຢູ່ປະມານນາທີໜຶ່ງ 2 ນາທີ ປະມານນັ້ນ. ໂອເຄ ຫຼັງຈາກນັ້ນເຮົາກໍມີແຕ່ໄປລໍຖ້າເງິນເຂົ້າມາຢູ່ໃນໂບຣກເກີ AAM. ເຮົາກໍສາມາດທີ່ຈະກົດອອກໄປຖ້າຢູ່ໃນໜ້າຫຼັກ ຢູ່ໃນກະເປົາໄດ້. ຕອນນີ້ຂອງເຮົາຈະມີຢູ່ທີ່ 0.01. ຫຼັງຈາກທີ່ເຮົາລໍຖ້າໜ້ອຍໜຶ່ງເນາະ ມັນກໍຈະມີແຈ້ງເຕືອນມາວ່າເຮົາໄດ້ທຳການຝາກເງິນເຂົ້າບັນຊີ AAM ແລ້ວ ກໍຈະເຫັນວ່າມັນເຂົ້າມາຢູ່ 75 ເນາະ. ເຊິ່ງຂ້ອຍຝາກເຂົ້າມາຢູ່ 50 ແຕ່ວ່າມັນເຂົ້າມາ 75. ໂຕ 25 ຫຼຽນທີ່ມັນເພີ່ມຂຶ້ນ ມັນຈະເປັນເຄຣດິດເນາະ ເຄຣດິດການຝາກເງິນໃນໂບຣກເກີ AAM ເຂົາເຈົ້າຈະມີເຄຣດິດ 50 ເປີເຊັນເນາະ. ຜູ້ໃດທີ່ຝາກ 50 ກໍຈະໄດ້ຢູ່ 25 ກໍຈະເປັນ 75. ຜູ້ໃດທີ່ຝາກ 100 ກໍຈະເປັນ 50 ກໍຈະເປັນ 150 ປະມານນັ້ນ. ອັນນັ້ນມັນຈະເປັນໂບນັດໃນການຝາກເງິນຂອງທາງໂບຣກເກີ AAM ເຂົາເຈົ້າເນາະ. ກະເຮົາຝາກເຂົ້າມາ 50 ຫຼຽນ ກໍຈະເປັນ 75 ປະມານນັ້ນ. ອັນນີ້ກໍຄືວິທີການຝາກເງິນເຂົ້າເນາະ ຝາກເງິນເຂົ້າມາໃນໂບຣກເກີ AAM ຫຼືວ່າເຕີມເງິນເຂົ້າໂບຣກເກີ AAM ຜ່ານຊ່ອງທາງ OKX ກໍຈະປະມານນີ້. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.